ຫຼາຍໆຢ່າງ ສິນຄ້າຫຼາຍໆຢ່າງ ເຄື່ອງມືຊ່າງກໍມີໃນຫັ້ນ. ເຂົ້າໄປ ບັນຍາກາດ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ຫໍວັດທະນະທຳ. ມື້ນີ້ກໍຊິພາທຸກຄົນມາເບິ່ງພິທີການຮັບໃບປະກາດຂອງນ້ອງໆນັກຮຽນໂຮງຮຽນສາຍຝົນ ໂຮງຮຽນທີ່ແອນນາຮຽນຢູ່ ແລ້ວກໍພາເບິ່ງບັນຍາກາດຮອບໆຂ້າງທີ່ຫໍວັດທະນະທຳເນາະ. ທາງໜ້າເຮົາກໍຊິເປັນເສັ້ນທາງຕະຫຼາດສີຫອມ ຕະຫຼາດກາງຄືນສີຫອມ. ນີ້ກໍເປັນບັນຍາກາດທີ່ຫໍວັດທະນະທຳ ຈະເປັນງານຮັບໃບປະກາດໄປເນາະ ການຮັບໃບປະກາດສະຫຼຸບສົກຮຽນນີ້ແຫຼະ ກໍມາຮັບ ມາສົ່ງລູກ ພາແອນນາມາ. ນີ້ກໍເປັນຫໍວັດທະນະທຳທຸກຄົນ. ດຽວໄປຖ່າຍຮູບໄປ. ຊື່ວ່າຍິ່ງກວ່າຄຳວ່າແມ່ ເຊິ່ງຈະເປັນແນວໃດນັ້ນ ຂໍເຊີນທຸກໆທ່ານຕິດຕາມຮັບຊົມ ແລະ ຮັບຟັງໄດ້. ຕອນນີ້ເຮົາຢູ່ທີ່ຊັ້ນ 3 ຂອງຫໍວັດທະນະທຳເນາະ ມາຮັບໃບປະກາດແອນນາເນາະ ມາຮ່ວມງານສະຫຼຸບການຮຽນຂອງໂຮງຮຽນແອນນາ. ມື້ນີ້ກະຊິພາທຸກຄົນເບິ່ງວິວມຸມສູງເຂດສີຫອມນີ້ທຸກຄົນ. ນີ້ກະເປັນທາງຂ້າງຂອງຫໍວັດທະນະທຳຊັ້ນ 3. ດຽວຈະພາທຸກຄົນເບິ່ງມຸມສູງກ່ອນເນາະ ແລ້ວຈັ່ງຊິຍ່າງລົງໄປ ພາທຸກຄົນເລາະເບິ່ງເລາະຊົມ. ດ້ານຕະຫຼາດກາງຄືນສີຫອມທຸກຄົນ. ເຮົາລົງໄປທ່າລົດຊິເຂົ້າໄປ. ບັນຍາກາດ ໂອ້ ທາງນັ້ນແມ່ນເຄນທີ່ເຂົາເຈົ້າກຳລັງກໍ່ສ້າງສະໜາມກິລາເຈົ້າອະນຸວົງ ຫຼັງໃໝ່ເນາະ ທີ່ກຳລັງກໍ່ສ້າງກັນຢູ່. ດຽວເຮົາເບິ່ງມຸມ ໂຮງແຮມຈັນທະປັນຍາທາງໜ້າເຮົາ. ຕຶກໂຕນັ້ນກະກໍ່ສ້າງດົນແລ້ວເນາະ ບໍ່ທັນເຫັນເຮັດຫຍັງ. ສູງປະມານ 10 ຊັ້ນ. ດຽວຊິພາທຸກຄົນຍ່າງເລາະຮອບໆນີ້ເບິ່ງ ແລ້ວຈັ່ງຊິລົງໄປ. ໄປຫາແນວກິນ ໄປກິນເຂົ້າເລີຍ. ດຽວຍ່າງເລາະເບິ່ງຫໍວັດທະນະທຳນີ້ກ່ອນ. ມຸມນີ້ ເປັນເສັ້ນທາງສອດອອກໄປຖະໜົນເສດຖາເນາະ ທາງຊ້າຍມືເຮົາ ຂຶ້ນໄປທາງຫຼັງຂອງຫໍວັດທະນະທຳນີ້ ກໍຊິອອກໃສ່ຊອຍນ້ຳພຸ. ດຽວເຮົາຊິລົງໄປກ່ອນທຸກຄົນ ລົງໄປຊັ້ນໜຶ່ງ ແລ້ວກໍຊິຍ່າງອອກໄປເລາະຫາກິນເຂົ້າ. ດຽວເຮົາຊິພາທຸກຄົນຍ່າງເລາະສີຫອມຊ່ວງເວັນໆແບບນີ້ເນາະ. ຕອນນີ້ 4 ໂມງຍັງທຸກຄົນ ເວລາ 4 ໂມງຍັງ. ພາທຸກຄົນຍ່າງອອກໄປຊອຍນັ້ນ ວ່າເຂົາເຈົ້າເຮັດຖະໜົນຮອດໃສແລ້ວເນາະ. ຖືວ່າຖ່າຍຕະຫຼອດເນາະທຸກຄົນ ມັນມີໂອກາດເຂົ້າມາທາງນີ້ຫຼາຍໆເທື່ອ ກໍເລີຍຖ່າຍໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ເປັນລອກຄອງນ້ຳ. ມື້ນີ້ລົດຈອດສອງດ້ານ ເພາະວ່າມັນມີງານຢູ່ຫໍວັດທະນະທຳ. ສຳລັບຜູ້ໃດທີ່ມາທ່ຽວວຽງຈັນເນາະ ກໍສາມາດເຂົ້າມາຫຼິ້ນແຖວນີ້ ກໍຊິມີຫຼາຍໆຢ່າງຢູ່ໃນນີ້ ມີຮ້ານນວດ ມີຮ້ານອາຫານ ໂຮງແຮມ. ໂຮງແຮມກໍກຳລັງປັບປຸງກໍ່ສ້າງກັນກໍຫຼາຍ ຄືທາງຂວາມືເຮົານີ້ກໍເປັນໂຮງແຮມຄືກັນ. 10 ຊັ້ນ. ດຽວຊິພາທຸກຄົນຍ່າງອອກໄປທາງນີ້ ໄປເບິ່ງເຂດຖະໜົນເສດຖາເນາະ ໄປເບິ່ງກັນ. ປະມານ 3-4 ເດືອນເນາະທຸກຄົນ ທີ່ວ່າເຂົາເຈົ້າກໍ່ສ້າງບໍ່ທັນແລ້ວ. ຕັ້ງແຕ່ເດືອນ 3 ເຂົາເຈົ້າເລີ່ມກໍ່ສ້າງບ່ອນນີ້ ກ່ອນປີໃໝ່ ກ່ອນ ໂອ້ ຮ້ານອາຫານເກົາຫຼີກໍເລີ່ມເຂົ້າມາຫຼາຍໃນໂຊນ ເປັນສາມສີ່ຮ້ານລະ ເຮົາຍ່າງມາ. ໂອ້ ຕົວນີ້ເປັນທະນາຄານສົ່ງເສີມກະສິກຳ ດ້ານຊ້າຍມືຂອງເຮົາ. ດຽວພາທຸກຄົນຍ່າງໄປທາງໜ້າເນາະ. ຊ່ວງວັນທິດກໍຊິງຽບໆ ຈັ່ງຊີ້ທຸກຄົນ ແຕ່ລະຊອຍ ນີ້ກາຍເປັນຖະໜົນປູຄອນກຣີດເນາະ ໃນໂຊນນີ້ ແລ້ວກະຖະໜົນເສດຖາ ກະຊິເປັນແບບບັນຍາກາດຕ່າງເກົ່າທຸກຄົນ. ບັນຍາກາດກະຊິຈະອອກຕ່າງເກົ່າ. ມັນຢາກຄືເມືອງໃໝ່ເລີຍເນາະ. ນີ້ ຢູ່ນີ້ເຮົາກໍຊິເຫັນວ່າມີຮ້ານຂາໄກ່ ມີຮ້ານຂາຍເຄື່ອງແຟຊັນຕ່າງໆ. ຄືທາງໜ້າເຮົານີ້ກະໂຮມໄອເດຍ ຂາຍປະເພດອຸປະກອນຫຼາຍໆຢ່າງ ສິນຄ້າຫຼາຍໆຢ່າງ ເຄື່ອງມືຊ່າງກະມີໃນຫັ້ນ. ຕອນນີ້ໜ້າຈະກຳລັງປັບປຸງຢູ່. ເບິ່ງບັນຍາກາດບ່ອນນີ້ທຸກຄົນ. ບັນຍາກາດຂອງວັນທິດ. ຊຳຊາກິດຈະກຳຂອງແອນນາແລ້ວ ພາທຸກຄົນຍ່າງເລາະເບິ່ງເລາະຊົມເຂດນີ້ກ່ອນ. ຂວາມືຂອງເຮົານີ້ເປັນຮ້ານນວດທຸກຄົນ ມີແຕ່ຮ້ານນວດເລີຍ ສີ່ຫ້າຮ້ານລຽນນີ້. ນວດແຜນບູຮານ. ແມນເຊຟຄາເຟ. ໂອ້ ຮ້ານນີ້ອາດເວີຍ. ດຽວຍ່າງໄປເບິ່ງຖະໜົນເສດຖານຳກັນທຸກຄົນ ວ່າເປັນຈັ່ງໃດ. ເຂົາເຈົ້າຕັດກິ່ງໄມ້ອອກເນາະ ສີສັນກະຊິແປກຕາ ກະຊິຕ່າງໆ. ກະຊິເປັນຟິວ ອີກຟິວໜຶ່ງເລີຍເນາະ. ຫຼັງຈາກສຳເລັດນີ້ກະ ເຮົາຊິເບິ່ງຈາກກະໂຫຼຂອງຟຸດບາດນີ້ກະເຮັດມາແບບຕ່າງລະ ເປັນຟຸດບາດລາຍກະໂຫຼຫີນອ່ອນ. ຕ່າງເກົ່າ ກະບໍ່ຮູ້ວ່າແລ້ວຊິເປັນຈັ່ງໃດເນາະ ວ່າມັນຊິດີກວ່າເກົ່າ ຫຼືມັນຊິ ເວົ້າເລື່ອງຫົນທາງອັນດີຢູ່ແລ້ວເນາະ ແຕ່ເວົ້າເລື່ອງຄວາມງາມ ຫຼືວ່າເປັນແບບຄວາມອາດ ແບບສະເໜ່ນະທຸກຄົນ ຄວາມມີສະເໜ່ ມັນຊິດີກວ່າເກົ່າ ຫຼືມັນຊິດ້ອຍກວ່າເກົ່າ. ຄືບ່ອນນີ້ເຂົາເຈົ້າກະເຮັດໃໝ່. ເອົາສາຍໄຟລົງດິນເນາະ. ຕົ້ນໄມ້ນີ້ໄດ້ຍິນວ່າເຂົາເຈົ້າຈະເອົາອອກບໍ່ ຫຼືຈັ່ງໃດ ຫຼືຕັດແຕ່ກິ່ງຊື່ໆນີ້ ຍັງຖ້າເບິ່ງ. ແຕ່ເຫັນໃນຂ່າວຄືວ່າຈະມີການຂະຫຍາຍໜ້າຖະໜົນອອກອີກ. ດຽວຖ້າເບິ່ງຕິດຕາມຕອນສຳເລັດນຳກັນ ແຕ່ວ່າກໍໜ້າຈະແລ້ວກ່ອນທ້າຍປີເນາະ ໜ້າຈະແລ້ວກ່ອນ ເພາະວ່າຊ່ວງທ້າຍປີກໍຊິຕົງກັບວັນຊາດທີ 2 ທັນວາເນາະ ເຂົາກໍໜ້າຈະເຮັດໃຫ້ທັນວັນຊາດຄົບຮອບ 50 ປີເດ້ ປີນີ້ເນາະ ເຂົາກໍໜ້າຈະເລັ່ງໃຫ້ທັນງານໃຫຍ່ງານນີ້. ນີ້ເປັນບັນຍາກາດໜ້າວັດອົງຕື້ທຸກຄົນ ກົງກັນຂ້າມກັນເລີຍກັບວັດທຳມະຫາຍໂສກ ວັດຫາຍໂສກ. ຕອນນີ້ກໍເວລາ 4 ໂມງຍັງ 4 ໂມງຍັງ 10 ນີ້ແຫຼະ ປະມານນີ້ທຸກຄົນ. ນີ້ ຖະໜົນກໍຊິກວ້າງອອກກວ່າເກົ່າເນາະ ໜ້າຈະປະມານຢູ່ 12 ແມັດນີ້ແຫຼະທຸກຄົນ ຈາກແຕ່ເກົ່າກໍຊິກວ້າງຢູ່ປະມານ 8 ແມັດ. ແຕ່ເກົ່າກໍປະມານ 8 ແມັດເນາະ ກໍມີການຂະຫຍາຍອອກຈຳຫຼັກໄຟຟ້າເລີຍ. ແຕ່ກ່ອນມັນກໍຊິພຽງຕີນລົດນີ້ແຫຼະທຸກຄົນ ຟຸດບາດ. ບັດນີ້ຖືວ່າຈ້ຳເລີຍ. ໂອ້ ຖ້າເບິ່ງນຳກັນເນາະວ່າຫຼັງຈາກເອົາສາຍໄຟລົງດິນ ຊິສວຍງາມສ່ຳໃດ. ຄືເຮົາເຫັນນີ້ ສາຍໄຟບ່ອນນີ້ເຂົາຍັງບໍ່ທັນເອົາລົງ. ໂອ້ຍ ລວດລາຍເລີຍ. ຊອຍນີ້ຄັກເວີຍທຸກຄົນ ຍ່າງມາເບິ່ງຊອຍ ສຳນັກງານຢູໂຣບເນາະ ສະຫະພາບເອີຣົບ. ຍ່າງເຂົ້າໄປນີ້ກໍສອດຊອຍສີຫອມ ເຂົ້າໄປທາງສອດຊອຍສີຫອມ. ນີ້ກໍເປັນທະນາຄານພັດທະນາລາວ ສາຂາສີຫອມ. ຍ່າງອອກໄປຊື່ໆ ທາງນັ້ນກໍຊິອອກແຄມຂອງ. ຊອຍນີ້ກໍຊິສອດສີຫອມ ສອດຕະຫຼາດກາງຄືນສີຫອມຄືກັນ. ຊ້າຍມືເຮົາ. ວັດມີໄຊ ຂວາມືເຮົາ ກຳລັງມີການເຮັດສາລາໂຮງທຳໃໝ່ຄືກັນ. ເຮືອນພັກ ໂຮງແຮມ ຮ້ານນວດຢູ່ນີ້ຫຼາຍສຸດ. ອີກບໍ່ດົນສາຍໄຟບ່ອນນີ້ກໍຊິເປັນຕຳນານເນາະ. ຕອນນີ້ໂຄດຫຍຸ້ງເລີຍບ່ອນນີ້. ກໍຊິປະມານນີ້ທຸກຄົນ ພາທຸກຄົນຍ່າງເລາະຕາມຊອຍນີ້ເນາະ ເພາະວ່າຊອຍແຖວໜ້ານ້ຳພຸ ແຖວຮິວຕັນຫັ້ນ ເຮົາເຄີຍພາທຸກຄົນເລາະຫຼາຍເທື່ອແລ້ວ ກໍເລີຍຊິບໍ່ໄປ ຊິຍ່າງກັບໄປຄືນ ໄປຫໍວັດທະນະທຳຄືນເນາະ. ຫາຊື້ຫຍັງກິນເນາະ. ໂອ້ ເຮືອນທາງຂວາມືເຮົານີ້ກໍເປັນເຮືອນຊົງຝຣັ່ງເກົ່າເນາະ. ລາວເທັກທີເຣສ ເຮືອນບຸກຄົນບໍ່ ຫຼືເປັນສຳນັກງານ ເຮົາບໍ່ຮູ້. ພາເລາະພາຊົມ ມື້ນີ້ກະສີຫອມຄືເກົ່າເນາະ ສຳລັບມື້ນີ້ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.